ສິນລາວ ລັດໄອໂອວາ ຊຶ່ງຈະໄດ້ສືບຕໍ່ເອົານາດຕະສິນອອກມາທາງນອກໃຫ້ພີ່ນ້ອງເຫັນອີກເທື່ອໜຶ່ງຂ້ານ້ອຍ. ຕົບມື ຂໍສຽງຕົບມືໃຫ້ກຽດແກ່ລູກຫຼານຂອງເຮົາ ທີ່ໄດ້ສືບສານຕໍ່ວັດທະນະທຳ ສິລະປະວັດທະນະທຳລາວຂອງພວກເຮົາເນາະ ຄືນາງຈູລີ ຄັນທະວົງສາ ແລະ ນາງສຸວັນນີ ວັນສີລາລົມ ກັບລູກສາວຂອງທ່ານສົມຄວນເນາະ ແລະ ກັບລູກສາວຂອງທ່ານດວງຕາ. ໂອເຄ ຂອບໃຈຫຼາຍໆ. ໃນໂອກາດນີ້ເນາະ ທ່ານຜູ້ມີກຽດ, ພວກເຮົາກໍຈະເຂົ້າສູ່ລາຍການປະກວດນາງສັງຂານ, ຄືຄັດເລືອກເອົານາງສັງຂານ ຊຶ່ງຈະໄດ້ມາແຫ່ຂະບວນໃນມື້ອື່ນນີ້ເນາະ ຂ້ານ້ອຍ. ມື້ວັນອາທິດນີ້ຈະມີການແຫ່ນາງສັງຂານຢູ່ທີ່ວັດລາວພຸດທະວາດ. ຖ້າທ່ານຜູ້ໃດຢາກເຂົ້າມາຮ່ວມບຸນກິນທານ ຫຼື ແຫ່ນາງສັງຂານນຳກັນ ກໍຂໍເຊີນເດີ. ມື້ອື່ນ ມື້ວັນອາທິດນີ້ ຕອນເຊົ້າເນາະ ຂ້ານ້ອຍ. ຈຸດປະສົງຂອງປີໃໝ່ແຫ່ນາງສັງຂານນັ້ນ ໄດ້ມີຄວາມໝາຍຫຼາຍຢ່າງໃຫ້ແກ່ປະເພນີຮີດຄອງອັນດີງາມຂອງຄົນລາວເຮົາເນາະ. ຊຶ່ງນາງສັງຂານທັງເຈັດນີ້ ເປັນບຸດສາວຂອງພະຍາກະບິນລະພົນ ຊຶ່ງພະຍາກະບິນລະພົນໄດ້ມີບຸດສາວເຈັດຄົນ. ແຕ່ລະຄົນນັ້ນກໍຈະມີເອກະລັກຂອງຕົວເອງ ແລະ ມີຍານພາຫະນະສ່ວນຕົວຂອງຕົວເອງ ຊຶ່ງເປັນສັດແຕ່ລະປະເພດເນາະ ຂ້ານ້ອຍ. ພະຍາກະບິນລະພົນນັ້ນ ບຸດຕຣີຂອງເພິ່ນທັງເຈັດນັ້ນ ແຕ່ລະປີ ພວກເຮົາກໍຈະໄດ້ມາຄັດເລືອກເອົາຜູ້ໜຶ່ງເປັນນາງສັງຂານ. ຊຶ່ງປີນີ້ນັ້ນ ກົດໄລ ກົດ Subscribe ເດີ ປີໃໝ່ ພ.ສ. 2568 ຕົງກັບປີ 2025 ນີ້ ຢ່າລືມກົດໄລກົດແຊນະຄະ. Yeah ກົດ Subscribe ເດີ. ຊຶ່ງເປັນນາງ ໂຊກດີປີໃໝ່ ໂຊກດີປີໃໝ່ ມີຊື່ວ່າ ໂຄລະຄະເທວີ ໂຄລະຄະເທວີ ຈະນັ່ງຢູ່ເທິງຫຼັງເສືອ ຂີ່ຫຼັງເສືອລົງມາ ມືຂວາຂອງນາງຈະຖືດາບ ຫຼື ງ່າວ ມືຊ້າຍຂອງນາງນັ້ນຈະຖືໄມ້ເທົ້າ. ສະນັ້ນປີນີ້ ນາງສັງຂານທີ່ພວກເຮົາຈະມາຄັດເລືອກນີ້ ຜູ້ໃດທີ່ຮັກ ທີ່ໄດ້ເລືອກໃຫ້ເປັນໂຊກດີທີ່ໄດ້ເປັນນາງສັງຂານນັ້ນ ກໍຈະມີຊື່ວ່າ ນາງ